ທ່ານຜູ້ຊົມ, ກັບເຂົ້າມາສູ່ໄລຍະທີສອງ, ໄລຍະສົນທະນາທຳ. ຫົວຂໍ້ທີ່ເຮົາສົນທະນາໃນມື້ນີ້ມີຄວາມສຳຄັນຫຼາຍ, ເພາະວ່າຕໍ່ຈາກເທບທີ່ແລ້ວເນາະ, ເທບທີ່ແລ້ວເຮົາໄດ້ລົງເລິກກ່ຽວກັບລະບົບຕ່າງໆໃນຮ່າງກາຍ, ແຕ່ມື້ນີ້ເຮົາຈະມາລົງເລິກກ່ຽວກັບເວລາຊີວິດ ຫຼື ເວລາຂອງລະບົບ. ຕອນນີ້ແມ່ຄຸນດີ ຈັນທະຈັກ ຢູ່ນຳລາຍການຂອງເຮົາແລ້ວ. ສະບາຍດີ. ສະບາຍດີ. ໂດຍ, ພົບກັນອີກແລ້ວ. ສະບາຍດີທ່ານຜູ້ຊົມ. ເຈົ້າ, ຄືເທບທີ່ຜ່ານມາເນາະ, ເຮົາໄດ້ລົງເລິກກ່ຽວກັບລະບົບໃນຮ່າງກາຍ, ແຕ່ມື້ນີ້ເຮົາມາລົງເລິກກ່ຽວເວລາຂອງຊີວິດ ຫຼື ເວລາຂອງລະບົບໃນຮ່າງກາຍຂອງເຮົານີ້ ໃນແຕ່ລະຊ່ວງເນາະ, ເວລາແຕ່ຈັກໂມງຫາຈັກໂມງ ມັນມີໜ້າທີ່ເຮັດຫຍັງແດ່? ໂດຍ. ໂດຍ, ຢາກໃຫ້ແມ່ອະທິບາຍ ຫຼືວ່າເວົ້າກ່ຽວກັບເວລາເນາະ. ເຈົ້າ. ໂດຍ. ກໍຖືວ່າເປັນເລື່ອງທີ່ສຳຄັນເນາະ. ໂດຍ. ເວລາຂອງຊີວິດ, ເພາະວ່າຊີວິດຂອງພວກເຮົາກໍຄືພວກເຮົາຮູ້ແຫຼະ, ປະກອບດ້ວຍກາຍ ແລະກະຈິດເນາະ. ໂດຍ. ເພິ່ນບອກວ່າກາຍທີ່ຍາວວາ ໜາຄືບ ກວ້າງສອກ, ໂຕນີ້ນີ້ສຳຄັນ. ໂດຍ. ເພາະວ່າພວກເຮົາອາດຈະເຫັນພຽງແຕ່ຮູບຮ່າງ ແລະພວກເຮົາບໍ່ທັນໄດ້ຮຽນຮູ້ເຂົ້າໄປທາງໃນເນາະ. ແລ້ວສະນັ້ນແຫຼະ ເວລາທີ່ພວກເຮົາຈະດູແລ ຈະເບິ່ງແຍງ ເຮັດໃຫ້ຮ່າງກາຍຂອງເຮົານີ້ນະ ມີຄວາມແຂງແຮງ ຫຼືວ່າມີ ຄັນຈະເວົ້າລະ ໃຫ້ເຮົານີ້ປະຄັບປະຄອງຊີວິດຂອງເຮົານີ້ໃຫ້ໄປໃຫ້ໄດ້ເນາະ. ເພາະວ່າຄຳວ່າການເຈັບ ການເປັນ ຫຼືການອີ່ສັງຕ່າງໆນີ້ນະ ມັນມີ 108 ເຫດຜົນທີ່ຈະເຮັດໃຫ້ເຮົາເຈັບເນາະ. ໂດຍ. ສະນັ້ນຈຶ່ງຖືວ່າເປັນເລື່ອງທີ່ອ່ອນໄຫວ ບອບບາງ ແລ້ວພວກເຮົາຈະຕ້ອງໄດ້ປະຄັບປະຄອງ. ໂດຍ. ຕ້ອງໃຊ້ຄຳວ່າແບບນີ້ເນາະ ເພາະວ່າເຮົາຈະປະໝາດບໍ່ໄດ້. ໂດຍ. ພະພຸດທະເຈົ້າເພິ່ນບອກວ່າເຮົາບໍ່ຕ້ອງປະໝາດເນາະ. ໂດຍ. ສະນັ້ນແຫຼະ ໃຫ້ເຮົາຢູ່ຢ່າງມີຄວາມລະມັດລະວັງ ມີສະຕິເນາະ. ຊຶ່ງຜ່ານມານີ້ພວກເຮົາກໍໄດ້ຮຽນຮູ້ກ່ຽວກັບເລື່ອງລະບົບຕ່າງໆ ຫ້າລະບົບທີ່ເປັນຕົວແທນ ໂດຍ ໃຫ້ກັບຮ່າງກາຍຂອງພວກເຮົາເນາະ ທີ່ພວກເຮົາເວົ້າລະອຽດ ເວົ້າລົງເລິກ ເພື່ອຢາກໃຫ້ພວກເຮົາໄດ້ຂໍ້ມູນ ໄດ້ອີ່ສັງ ໃຫ້ໄດ້ຫຼາຍໆເນາະ ໃຫ້ລະອຽດ. ເພາະວ່າຫຍັງ? ເວລາເຮົາເອົາໄປປະຕິບັດ ມັນຈະເປັນປະໂຫຍດເນາະ. ໂດຍ. ຖ້າວ່າເຮົາຮູ້ແບບລວມໆ ບາງເທື່ອເຮົາຈະເອົາປະຕິບັດຍາກ. ສະນັ້ນແຫຼະທີ່ພວກເຮົາເວົ້າມາແຕ່ລະລະບົບ ໂດຍ ແລ້ວລະມັນຍັງມາເວົ້າເລື່ອງເວລາຂອງລະບົບ ແລ້ວລະຍັງມາຈະລົງລະອຽດຂອງແຕ່ລະອະໄວຍະວະອີກເນາະ ໂດຍ ເພື່ອວ່າໃຫ້ມີຄວາມລະອຽດສູງເນາະ ເພາະວ່າເຮົາຈະເຮັດຈັ່ງໃດໃຫ້ເຮົານີ້ເຂົ້າເຖິງ ຫຼືວ່າເຂົ້າໃຈ ເພື່ອໄປສາມາດປະຕິບັດໃຫ້ໄດ້ເນາະ. ຢູ່ໃນລະບົບ ຫ້າລະບົບທີ່ພວກເຮົາເວົ້າຜ່ານມານະ ໂດຍ ມັນເປັນຕົວແທນຂອງຮ່າງກາຍທີ່ເຮົາຈະຮັກສາສຸຂະພາບໃຫ້ຮ່າງກາຍຂອງເຮົາເນາະ ຄືລະບົບພູມຕ້ານທານສຳຄັນເນາະ ສຳຄັນ. ຖ້າວ່າເຮົາພູມຕ້ານທານເຮົາບໍ່ແຂງແຮງ ມີອີ່ສັງໜ້ອຍໜຶ່ງເຮົາກໍຈະເຈັບຈະເປັນ ໂດຍ ໄວຣັສຫຍັງມາເຮົາກໍຈະໄດ້ຮັບເນາະ ຈະໄດ້ຮັບ. ສະນັ້ນແຫຼະ ພູມຕ້ານທານນີ້ ໂຕທີ່ເຮັດວຽກຫຼັກໆກໍຄືຖົງນ້ຳບີກັບຕັບ ໂດຍ ແລ້ວລະບົບກ່ຽວກັບທາງເດີນອາຫານ ມັນກໍເປັນລະບົບທີ່ສຳຄັນ ເພາະວ່າຖ້າເຮົາຮັກສາລະບົບນີ້ໄດ້ດີ ກໍຈະເຮັດໃຫ້ເຮົາໄດ້ຮັບສານອາຫານ ໂດຍ ເປັນການເຕີມທາດດິນໃຫ້ເຮົາໄດ້ດີເນາະ. ອັນນີ້ຫຼັກໆກໍຄືກະເພາະອາຫານກັບມ້າມ ໂດຍ ຫຼັງຈາກນັ້ນກໍຈະມີລະບົບເລືອດ. ລະບົບເລືອດນີ້ມັນມີໝາກໄຂ່ຫຼັງກັບກະເພາະປັດສະວະ ໂດຍ ທີ່ເຮັດວຽກຫຼັກໆເນາະ. ເລືອດເຮົາຈະໝູນວຽນໄດ້ດີ ກໍພວກນີ້ກໍຈະໄດ້ເຮັດວຽກຫຼັກ. ແລ້ວລະບົບຕໍ່ໄປກໍຄືລະບົບທາງເດີນຫາຍໃຈເນາະ ມີປອດ ແລະລຳໄສ້ໃຫຍ່. ລະບົບສຸດທ້າຍຄືລະບົບຮໍໂມນ. ລະບົບຮໍໂມນນີ້ຄືຫົວໃຈ ແລະ ລຳໄສ້ນ້ອຍ. ນີ້ຫ້າລະບົບນີ້ແຫຼະທີ່ພວກເຮົາໄດ້ເວົ້າຜ່ານມາລະອຽດ ໂດຍ ຄ່ອນຂ້າງລະອຽດເຕີບ ແຕ່ຍັງມາເວົ້າເລື່ອງເວລາ ແຕ່ລະລະບົບນີ້ກໍມັນມີເວລາຂອງມັນ ໂດຍ ແມ່ນບໍ່ແມ່? ໂດຍ ແມ່ນ. ຄື ຄືເວລາໃດ ລະບົບໂຕໃດທຳງານ. ໂດຍ ໂດຍ. ສະນັ້ນເຮົາມາຄ່ອຍເບິ່ງນຳກັນເນາະ. ໂດຍ. ລະບົບທີ່ບອກວ່າເວລານະ ເວລາທີ່ລະບົບນັ້ນເຮັດວຽກໄດ້ດີນະ ເປັນຊ່ວງທີ່ພະລັງງານ ຫຼື ພະລັງງານລົມປານຫັ້ນນະ. ໂດຍ. ພະລັງລົມປານທີ່ພວກເຮົາເຄີຍໄດ້ຍິນນະ. ພະລັງລົມປານນີ້ໄປຜ່ານອະໄວຍະວະນັ້ນ ຈຶ່ງເຮັດໃຫ້ອະໄວຍະວະນັ້ນນີ້ເຮັດວຽກມີປະສິດທິພາບສູງ. ໂດຍ. ເນາະ ນັ້ນນະ. ສະນັ້ນແຫຼະ ເຮົາຈະເບິ່ງ ສົມມຸດວ່າເຮົາເລີ່ມແຕ່ລະບົບພູມຕ້ານທານເນາະ. ລະບົບພູມຕ້ານທານນີ້ຈະມີຖົງນ້ຳບີ ເວລາຂອງຖົງນ້ຳບີນີ້ເລີ່ມແຕ່ 11 ໂມງກາງຄືນ ຈົນຮອດໂມງ 1. ໂອ້. ຈົນຮອດໂມງ 1 ແລ້ວໃນເວລານີ້ພວກເຮົາຄວນເຮັດຫຍັງ? ເຮົາຄວນນອນຫຼັບໃຫ້ສະໜິດເນາະ. ເພື່ອໃຫ້ຫຍັງ? ເພື່ອໃຫ້ຖົງນ້ຳບີຈະໄດ້ຫຼັ່ງນ້ຳບີອອກມາ ຍ່ອຍໄຂມັນທີ່ພວກເຮົາກິນໄປ ບໍລິໂພກໄປແຕ່ຕອນສວຍແລ້ວເນາະ. ແລ້ວຫຼັງຈາກນັ້ນ ໂມງ 1 ຫາ 3 ໂມງ ຫາ 3 ໂມງເຊົ້ານະ ຈະເປັນເວລາຂອງຕັບ. ໂຕນີ້ກໍສຳຄັນ ເຮົາຕ້ອງສືບຕໍ່ນອນຫຼັບສະໜິດເດ້. ສືບຕໍ່ເນາະ ຈາກໂມງ 1 ແມ່ນ ໄປຈົນຮອດ 3 ໂມງ. ສະນັ້ນໃນຊ່ວງນີ້ນີ້ ຖ້າເຮົາຫາກນອນຫຼັບແຕ່ ເຂົ້ານອນແຕ່ 9 ໂມງ 9 ໂມງເຄິ່ງ ຫຼື 10 ໂມງ ເພື່ອໃຫ້ເຮົາຮອດ 11 ໂມງແລ້ວເຮົາຫຼັບແຈບເລີຍ ສະໜິດ. ອໍ. ສະນັ້ນຖ້າຮ່າງກາຍເຮົາຫຼັບສະໜິດ ຈະເຮັດໃຫ້ຖົງນ້ຳບີ ແລະ ຕັບເຮັດວຽກໄດ້ດີ ຍາວໄປຈົນຮອດ 3 ໂມງເລີຍ. ໂອ້. ແລະ ຖ້າວ່າເຮົານອນກາງຄືນແລ້ວເຮົາໄປຕື່ນຢູ່ຊ່ວງ 11 12 ໂມງ ລຸກໄປເບົາເນາະ ອັນນີ້ຄືນອນບໍ່ມີປະສິດທິພາບ. ໂດຍ. ນອນບໍ່ມີປະສິດທິພາບ. ສະນັ້ນແຫຼະ ຖ້າພວກເຮົານອນ ຕ້ອງນອນໃຫ້ຫຼັບສະໜິດ ເວລາຕອນແລງນະ ທີ່ເຮົາເຄີຍເວົ້າຜ່ານມາເນາະ ຕອນແລງ ໂດຍ ແລ້ວເຮົາຈະບໍ່ກິນນ້ຳຫຼາຍ ເພື່ອບໍ່ໃຫ້ມັນປຸກມາຍ່ຽວ. ຍ້ອນແນວນີ້ແຫຼະ ເພື່ອວ່າໃຫ້ເຮົານອນຫຼັບສະໜິດເນາະ. ແມ່ນ ແມ່ນ ເພື່ອໃຫ້ເຮົານີ້ໄດ້ເວລາຂອງຖົງນ້ຳບີກັບຕັບໃຫ້ໄດ້ຫຼັບສະໜິດເນາະ. ໂດຍ. ຫຼັງຈາກນັ້ນ 3 ໂມງຈົນຮອດ 5 ໂມງເຊົ້າ ເປັນເວລາຂອງປອດ. ໂອ້. ເປັນເວລາຂອງປອດ ຊຶ່ງປອດຂອງພວກເຮົານີ້ ຖ້າພວກເຮົາຫາກຫາຍໃຈແບບທຳມະດານີ້ນະ ຄືເຮົາ ໂດຍ ຢູ່ປົກກະຕິນະ ເຮົາຈະຫາຍໃຈແບບບໍ່ເລິກ ບໍ່ຍາວ. ສະນັ້ນແຫຼະ ຖ້າເຮົາຫາກຕື່ນນອນຂຶ້ນມາ 3 ໂມງ 4 ໂມງ ຫຼື 5 ໂມງ ເຮົາຕື່ນມາແລ້ວຕ້ອງໄປຫາຍໃຈຍາວໆ ໄປອອກກຳລັງກາຍກໍໄດ້. ເອົາອາກາດບໍລິສຸດ. ແມ່ນ ແມ່ນ ໄປເອົາອາກາດບໍລິສຸດຢູ່ອ້ອມຂ້າງ ຫຼືວ່າຕ້ອງຫາບ່ອນທີ່ມີອາກາດບໍລິສຸດຫັ້ນແຫຼະ. ໂດຍ. ບໍ່ແມ່ນຫ້ອງແອເຊັ່ນເທົ່າໄປເນາະ. ຫຼັງຈາກນັ້ນກໍ 5 ໂມງຫາ 7 ໂມງ ເປັນເວລາຂອງລຳໄສ້ໃຫຍ່. ໂອ້. ເພາະວ່າເຂົາເຮັດວຽກຄູ່ກັນ. ໂດຍ ໂດຍ. ອັນນີ້ຄືລະບົບທາງເດີນຫາຍໃຈເນາະ. ໂດຍ. ຄືມັນຈະເຮັດວຽກມີປອດ ແລະ ລຳໄສ້ໃຫຍ່. ໂດຍ. ອັນນີ້ເຮັດວຽກຄູ່ກັນ ສະນັ້ນແຫຼະ ເວລາຂອງເຂົາ ເຂົາກໍຕໍ່ກັນເລີຍ ເວລາຂອງເຂົານະ ຄືເວລາຂອງປອດກໍ 3 ໂມງຫາ 5 ໂມງເຊົ້າ. ໂດຍ. ຫຼັງຈາກນັ້ນ 5 ໂມງເຊົ້າຫາ 7 ໂມງ ຊ່ວງນີ້ເຮັດຫຍັງ? ເຮົາຄວນຂັບຖ່າຍ. ໂອ້ ໂຕນີ້ ໂດຍ ສຳຄັນຫຼາຍ. ແມ່ນ ແມ່ນ ຕ້ອງຂັບຖ່າຍໃຫ້ໄດ້ ຈະຕ້ອງໄດ້ກິນນ້ຳອຸ່ນ ຈະຕ້ອງໄດ້ກິນອີ່ສັງ ແຕ່ວ່າເຮົາຈະໄປເບິ່ງລາຍລະອຽດນຳກັນຕື່ມອີກ. ໂດຍ ໂດຍ ໂດຍ. ຮອດຕອນນັ້ນເນາະ ແລະ ຫຼັງຈາກນັ້ນ 7 ໂມງຫາ 9 ໂມງ ເປັນເວລາຂອງກະເພາະອາຫານ. ຊ່ວງນີ້ເຮັດຫຍັງ? ເຮົາຕ້ອງໄດ້ກິນ. ແມ່ນ. ເຮົາຕ້ອງໄດ້ກິນໃສ່ແມ່ນບໍ່? ໂດຍ. ເພາະວ່າເຮົາຖ່າຍເທອອກໄປແລ້ວ ເຮົາຕ້ອງ ແມ່ນ ກັບຄືນມາກິນໃສ່. ແມ່ນ ກິນອາຫານເຊົ້າເນາະ. ໂດຍ. ສະນັ້ນແຫຼະ ອາຫານເຊົ້ານີ້ສຳຄັນບໍ່? ສຳຄັນ. ສຳຄັນ. ແລ້ວອາຫານເຊົ້ານີ້ຄວນມີຫຍັງແດ່? ບໍ່ແມ່ນເຂົ້າຈີ່ກັບກາເຟຊື່ໆເດ້. ແລ້ວໃຫ້ມັນກິນໃຫ້ຄົບ. ແມ່ນ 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 ຕ້ອງຄົບຫ້າໝູ່ ຫ້າໝູ່ຫັ້ນນະ ທີ່ພວກເຮົາເວົ້າກັນຫັ້ນນະ ມີຫຍັງແດ່ເນາະ? ກໍຄືມີພວກໄຂມັນ ພວກຄາໂບໄຮເດຣດ ພວກໂປຣຕີນ ພວກວິຕາມິນ ພວກແຮ່ທາດ ພວກນີ້ເຮົາຈະກິນຈັ່ງໃດເພື່ອໃຫ້ໄດ້ປະສິດທິພາບ? ອັນນີ້ເຮົາອາດຈະໄດ້ລົງເລິກນຳກັນອີກໜ້ອຍໜຶ່ງ. ໂດຍ ໂດຍ ຫ້າໝູ່ ແຕ່ວິທີກິນໃຫ້ໄດ້ຫ້າໝູ່ ມີຢ່າງມີຄຸນນະພາບ ພວກເຮົາກໍ ໂດຍ ຈະລົງລາຍລະອຽດນຳກັນຕື່ມເນາະ. ໂດຍ. ແລະ ຫຼັງຈາກນັ້ນ ເວລາ 7 ຫາ 9 ນີ້ແມ່ນພວກເຮົານີ້ແມ່ນໄດ້ກິນອາຫານແລ້ວ ໃຫ້ມັນຄົບແລ້ວເນາະ. ໂດຍ ຫຼັງຈາກນັ້ນ 9 ຫາ 11 ເປັນເວລາຂອງມ້າມ. ມ້າມຢູ່ໃສ? ມ້າມຈື່ບໍ່? ມ້າມນີ້ແປວ່າຕັບນີ້ຈະຢູ່ເບື້ອງລຸ່ມເບື້ອງຂວາ ແຕ່ມ້າມນີ້ຢູ່ເບື້ອງລຸ່ມເບື້ອງຊ້າຍ. ລຸ່ມໂຄງອັນນະ ກະດູກຂ້າງ. ສະນັ້ນແຫຼະ ເວລາທີ່ມ້າມເຮັດວຽກກໍຄື 9 ຫາ 11 ໂມງເຊົ້າ. ສະນັ້ນຊ່ວງນີ້ເຮົາຄວນເຮັດຫຍັງ? ບໍ່ຕ້ອງນອນຫຼັບ. ຊ່ວງນີ້ເຮົາຕ້ອງແບບໄປ ອອກເຮັດວຽກ ອອກກຳລັງກາຍ ຫຼືວ່າເຮົາໄປອັນນະ ຍ່າງເບົາໆ ແບບທີ່ວ່າເຮັດຈັ່ງໃດບໍ່ໃຫ້ເຮົານີ້ຫຼັບເນາະ. ໂດຍ ບໍ່ໃຫ້ເຮົານີ້ຫຼັບ ຫຼືວ່າເຮັດວຽກເຮັດງານໃຫ້ສັ່ງປົກກະຕິເນາະ. ຖ້າວ່າຊ່ວງນີ້ຫັ້ນ ເຮົາເວົ້າຫຼາຍກໍບໍ່ດີ ເພາະວ່າເວົ້າຫຼາຍນີ້ມັນຈະກະທົບມ້າມ. ຊ່ວງເວລາຂອງມ້າມນີ້ 9 ຫາ 11 ໂມງເນາະ. ຫຼັງຈາກນັ້ນ 11 ໂມງ 5 ໂມງໜຶ່ງ ຈະເປັນເວລາຂອງຫົວໃຈເນາະ ເວລາຂອງຫົວໃຈ. ຕອນນີ້ພວກເຮົາຄວນກິນອາຫານທ່ຽງແລ້ວເນາະ. ຢູ່ໃນຊ່ວງ 11 ໂມງ 5 ໂມງໜຶ່ງ. ຖ້າວ່າພວກເຮົາ ປົກກະຕິແລ້ວພວກເຮົາກໍຈະໄດ້ກິນອາຫານສວຍ ອາຫານທ່ຽງເນາະ ແລ້ວກໍພັກຜ່ອນເລັກນ້ອຍ ບໍ່ໃຫ້ພັກຜ່ອນຫຼາຍເນາະ. ແລ້ວຫຼັງຈາກນັ້ນ ໂມງໜຶ່ງຫາ 15 ໂມງ ໂມງໜຶ່ງຫາ 3 ໂມງເນາະ ຈະຖືວ່າເປັນເວລາຂອງລຳໄສ້ນ້ອຍ. ອັນນີ້ກໍຄືກັນ ຫົວໃຈກັບລຳໄສ້ນ້ອຍຈະເຮັດວຽກຄູ່ກັນ ເປັນທາດໄຟເນາະ ເປັນພວກກ່ຽວກັບເລື່ອງຮໍໂມນເນາະ ເປັນຮໍໂມນຕ່ອມບໍ່ມີທໍ່. ຫຼັງຈາກນັ້ນ 3 ໂມງ ຊ່ວງນີ້ນີ້ເຮົາຈະໄປເວົ້າລາຍລະອຽດນຳກັນຕື່ມ ເພາະວ່າຊ່ວງນີ້ສຳຄັນຫຼາຍ ເພາະວ່າມັນເປັນກ່ຽວກັບລຳໄສ້ນ້ອຍ. ລຳໄສ້ນ້ອຍຂອງເຮົານີ້ ມັນຄືກັນກັບບ່ອນເກີດຂອງພະຍາດຕ່າງໆ. ເພາະວ່າຫຍັງ? ເວລາທີ່ເຮົາກິນອາຫານນະ ຖ້າເຮົາກິນພວກທີ່ຍ່ອຍຍາກ ເປັນຊີ້ນສັດບໍ ເປັນອີ່ສັງຕ່າງໆ ມັນຈະໝັກຢູ່ໃນລຳໄສ້ນ້ອຍເຮົາ ເພາະວ່າມັນຄົດໄປຄົດມາ ຄົດມາຄົດໄປ ເພື່ອມັນຈະອອກໄດ້ ມັນຈະຕ້ອງໝັກ ມັນຈະຕ້ອງເກີດມີພະຍາດຢູ່ຫັ້ນເນາະ. ຫຼັງຈາກນັ້ນ 3 ໂມງຮອດ 5 ໂມງເນາະ ເຮົາເຄີຍເວົ້າ 15 ໂມງຮອດ 17 ໂມງ ຈັ່ງຊີ້ກໍໄດ້ເນາະ. ປະມານນີ້ ຊ່ວງບ່າຍໆໜ້ອຍໜຶ່ງ 3 ຫາ 5 ເປັນເວລາຂອງກະເພາະປັດສະວະ ກະເພາະປັດສະວະ. ເພາະວ່າພວກເຮົາຈະ ຮອດຊ່ວງນີ້ພວກເຮົາຈະຕ້ອງໄດ້ເອົາພິດອອກນຳຕື່ມເນາະ ເອົາພິດອອກທາງປັດສະວະ ຫຼືວ່າເຮົາໄປເບົາ ຫຼືວ່າເຮົາໄປຫັດກາຍ ເພື່ອເຮັດຈັ່ງໃດໃຫ້ເຫື່ອຂອງເຮົານີ້ອອກເນາະ. ອັນນີ້ກໍເປັນການຂັບພິດອີກທາງໜຶ່ງເນາະ. ອັນນ່າ ແລ້ວຖ້າວ່າພວກເຮົາຫາກໄປຫັດກາຍຕອນນີ້ ພວກເຮົາສາມາດຫັດກາຍແບບທີ່ວ່າຄ່ອນຂ້າງ ເພິ່ນເອີ້ນ cardio exercise ແບບໃຫ້ເຮົາໄດ້ຫອບ ໃຫ້ເຮົາໄດ້ເມື່ອຍ ໃຫ້ເຮົາໄດ້ເຫື່ອ. ອັນນີ້ຈະເປັນປະໂຫຍດດີເນາະ. ແລະ ຫຼັງຈາກນັ້ນເດ 5 ໂມງຫາ 7 ໂມງແລງເນາະ 5 ໂມງຫາ 7 ໂມງແລງ ກໍເປັນຊ່ວງຂອງໝາກໄຂ່ຫຼັງ ໝາກໄຂ່ຫຼັງ. ຮອດຕອນນີ້ແລ້ວ ພວກເຮົາຈະຕ້ອງໄດ້ລົດເນາະ ຈ້ຳແຕ່ຊ່ວງບ່າຍມານີ້ນະ ພວກເຮົາຈະຕ້ອງລົດດື່ມນ້ຳໃຫ້ນ້ອຍລົງເນາະ. ແລ້ວເວລາເຮົາອອກກຳລັງກາຍ ເວລາຂອງໝາກໄຂ່ຫຼັງນີ້ ເຮົາກໍບໍ່ຄວນອອກກຳລັງກາຍໃຫ້ໜັກເນາະ. ກໍຄືເຮັດໄດ້ ເປັນປະເພດເບົາໆເນາະ. ແລ້ວເວລານະ 7 ໂມງຫາ 9 ໂມງກາງຄືນ ອັນນີ້ເປັນເວລາທີ່ພວກເຮົາຄວນພັກຜ່ອນເນາະ. ບໍ່ໃຫ້ກິນຫຍັງລະ ມີແຕ່ພັກຜ່ອນໃຫ້ສະບາຍ ທຳໃຈໃຫ້ສະບາຍເນາະ ຈົນຮອດ ຫຼືວ່າໃກ້ໆຊ່ວງນະ 8 ໂມງຫາ 9 ໂມງ ພວກເຮົາຄວນນັ່ງສະມາທິໜ້ອຍໜຶ່ງເນາະ. ແລ້ວຫຼັງຈາກນັ້ນ ເພິ່ນເອີ້ນ 9 ໂມງຮອດ 11 ໂມງກາງຄືນ. ອັນນີ້ເປັນເວລາທີ່ພວກເຮົາຄວນຮັກສາຄວາມອົບອຸ່ນ ເປັນເວລາຂອງພະລັງງານລວມຂອງຮ່າງກາຍເຮົາ ສະນັ້ນ ສຳຄັນຕົວສຸດທ້າຍ. ແມ່ນ ຊ່ວງນີ້ແຫຼະ ພວກເຮົາບໍ່ຄວນໄປຕາກລົມ ຕາກແອ ຕາກອີ່ສັງໃຫ້ມັນເຢັນຫຼາຍ. ໂດຍ ເຮົາຄວນຮັກສາຄວາມອົບອຸ່ນໃຫ້ຮ່າງກາຍຂອງພວກເຮົາ. ສະນັ້ນແຫຼະ ລວມທັງໝົດນີ້ນະ ມັນເປັນເລື່ອງຂອງເວລາຂອງການເຮັດວຽກແຕ່ລະຢ່າງ ແຕ່ລະຢ່າງເນາະ. ແລ້ວບັດນີ້ແຕ່ລະຢ່າງນີ້ເຮົາຈະໄດ້ລົງເລິກແຕ່ລະຢ່າງເນາະ ໂດຍ ທີ່ວ່າເທບຕໍ່ໄປ. ໂດຍ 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 ເພື່ອໃຫ້ເຮົາໄດ້ເຂົ້າໃຈ ຫຼືວ່າໃຫ້ເຮົາໄດ້ຂໍ້ມູນເພີ່ມອີກເນາະ. ໂດຍ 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 ທ່ານຜູ້ຊົມ ທີ່ຜ່ານການສົນທະນາໄປນັ້ນ ໃຫ້ຮູ້ວ່າແຕ່ລະເວລາໃນຮ່າງກາຍຂອງເຮົານີ້ມີຄວາມສຳຄັນຫຼາຍ. ຖ້າວ່າເຮົາປະຕິບັດໄດ້ຕາມທີ່ວ່າເຮົາໄດ້ສົນທະນາ ຄືແມ່ຄູນດີໄດ້ເວົ້າໄປນັ້ນ ໃນຮ່າງກາຍຂອງເຮົາກໍຈະມີຄວາມສົມດຸນ ຫຼືວ່າປັບໂຕໄດ້ດີ. ມາຮອດນີ້ຕ້ອງຂໍຂອບໃຈແມ່ຄູນດີຫຼາຍ ໆ. ໂດຍ ຂອບໃຈ ຂອບໃຈທ່ານຜູ້ຊົມ. ທ່ານຜູ້ຊົມ ມາຮອດນີ້ພັກຮັບຊົມທີ່ໜ້າສົນໃຈທາງລາຍການກັນກ່ອນ ແລ້ວກັບເຂົ້າມາສູ່ໄລຍະຂ່າວພຸດທະສາສະໜາ.